ຂໍນ້ອມລະນຶກນຶກເຖິງພະບໍລົມສາສະດາສຳມາສຳພຸດທະເຈົ້າ ຜູ້ເປັນຄູຂອງມະນຸດ ແລະ ເທວະດາທັງຫຼາຍ, ນ້ອມຖວາຍຄວາມເຄົາລົບແດ່ພະທຳທີ່ພະອົງໄດ້ສະແດງໄວ້ດີແລ້ວ, ນ້ອມບູຊາອະລິຍະສົງອົງປະຕິບັດດີ ປະຕິບັດຖືກຕ້ອງຕາມສຳມາປະຕິປະທາ, ນ້ອມບູຊາຄຸນທ່ານຜູ້ມີຄຸນທັງຫຼາຍ ທີ່ມີຄຸນູປະການຕໍ່ບ້ານຕໍ່ເມືອງຕໍ່ພະສາສະໜາ, ບໍ່ວ່າຈະເປັນກັນລະຍານະຊົນ, ບຸກຄົນຜູ້ເສຍສະຫຼະຕົນເອງເພື່ອຊາດ ບ້ານເມືອງ ພະສາສະໜາ. ຂໍນ້ອມນະມັດສະການຄະນະສົງທຸກອາດອົງທີ່ກຳລັງຕິດຕາມຮັບຊົມຮັບຟັງຢູ່ໃນຂະນະນີ້. ຈະເລີນພອນອອກຕົນຍາດໂຍມພໍ່ແມ່ທຸກຄົນທຸກທ່ານທີ່ກຳລັງຕິດຕາມຮັບຊົມຮັບຟັງທຸກຊ່ອງທາງຂອງໂລກສະໄໝໃນປັດຈຸບັນ. ສາລະທຳຄຳສັ່ງສອນທີ່ຄະນະອາດຕະມາພາບນຳມາສະເໜີ ເປັນພຽງຫົວຂໍ້ສັ້ນໆ ເປັນອັດຖາທິບາຍຈາກປາດຜູ້ສະຫຼາດຜູ້ຮູ້ທັງຫຼາຍ ດຶງອອກມາຈາກຄຳສອນ ເອົາມາອະທິບາຍຂະຫຍາຍຄວາມເປັນພາສາທີ່ໃຫ້ເຂົ້າໃຈງ່າຍ. ນຳສະເໜີໄປຫຼາຍຕອນຈາກໜັງສື ພົດຈະນານຸກົມພຸດທະສາດ ສະບັບປະມວນທຳ ຂອງສົມເດັດພະພຸດທະໂຄສາອາຈານ ປອ ປະຍຸດໂຕ ຊຶ່ງເປັນປາດບຸກຄົນສຳຄັນຂອງໂລກ ທີ່ຢູເນສໂກໄດ້ຍົກຍ້ອງວ່າເປັນຜູ້ມີປັນຍາ ແລະ ເປັນນັກປາດຂອງໂລກ. ສາລະທຳຄຳສັ່ງສອນອາດຈະຄົບຖ້ວນສົມບູນ, ອາດຈະບໍ່ສົມບູນ, ຂໍໃຫ້ໄດ້ໄປສືບຕໍ່ ໄປຕໍ່ຍອດດ້ວຍການຫາອ່ານເພີ່ມ, ຄົ້ນຄວ້າເພີ່ມ ແລະ ຟັງເພີ່ມ. ໂດຍສະເພາະການຟັງໃນປັດຈຸບັນເປັນເລື່ອງທີ່ສະດວກ. ເຄື່ອງມືທີ່ອຳນວຍຄວາມສະດວກໃຫ້ການຟັງໃນປັດຈຸບັນມີທຸກຊ່ອງທາງ. ສະໄໝກ່ອນ ຄັນຢາກເບິ່ງໂທລະພາບ ເຮົາກໍເບິ່ງໄດ້ແຕ່ໃນໂທລະທັດ. ຄັນຢາກຟັງວິທະຍຸ ເຮົາກໍຟັງໄດ້ໃນວິທະຍຸຢ່າງດຽວ. ແຕ່ຄູ່ມື້ນີ້ທຸກຄົນມີຢູ່ໃນມືຖື, ບໍ່ວ່າຈະເປັນວິທະຍຸອອນລາຍກໍດີ, ພອດແຄສກໍດີ, ບໍ່ວ່າຈະເປັນຢູທູບກໍດີ ແລະ ອື່ນໆ ອຳນວຍຄວາມສະດວກໃຫ້ເຮົາທ່ານທັງຫຼາຍໄດ້ຟັງຕະຫຼອດ 24 ຊົ່ວໂມງ. ຢາກຮູ້ເລື່ອງຫຍັງ, ຢາກຟັງເລື່ອງຫຍັງ, ມີຄົນເລົ່າໃຫ້ຟັງ. ຂໍພຽງເຮົາສົນໃຈສິ່ງທີ່ມັນເປັນສາລະ, ຍົກເວັ້ນເຮົາບໍ່ສົນໃຈສິ່ງທີ່ມັນເປັນສາລະ. ມື້ນີ້ນຳສະເໜີຂໍ້ອັດຂໍ້ທຳທີ່ເຮົາໄດ້ຍິນຢູ່ເປັນປະຈຳ, ເວົ້າແລ້ວເວົ້າອີກ, ທວນແລ້ວທວນອີກ ໃນເລື່ອງຂອງບຸນກິລິຍາວັດຖຸ. ຕາມປົກກະຕິຈະມີແຕ່ທານ, ສິນ, ພາວະນາ, ແຕ່ປາດເພິ່ນແຈກແຈງອອກໄປ ບຸນກິລິຍາວັດຖຸ 10 ມີລາຍລະອຽດຫຼາຍ. ເລີ່ມຕົ້ນດ້ວຍຂໍ້ທີ 1 ນັ້ນກໍຄືທານາໄມ. ໄດ້ຍິນເປັນປະຈຳ, ໄດ້ເຂົ້າໃຈຄວາມໝາຍ, ໄດ້ຟັງຢ່າງເລິກເຊິ່ງ ແລະ ເຂົ້າໃຈ ແລະ ນຳໄປປະຕິບັດແລ້ວ ເຮັດໃຫ້ສັງຄົມເຮົາມີຄວາມປັກກຸ້ມຊຸ່ມເຢັນຂຶ້ນ. ທານໃນທີ່ນີ້ ບໍ່ວ່າຈະເປັນການໃຫ້ທານວັດຖຸກໍດີ, ບໍ່ວ່າຈະເປັນການໃຫ້ທານຄຳເວົ້າຄຳກ່າວ, ຮອຍຍິ້ມທຸກຢ່າງ, ມັນມີລາຍລະອຽດຂອງການໃຫ້ທານອອກຕົນຍາດໂຍມທັງຫຼາຍ. ສັງຄົມໃນປັດຈຸບັນມີຫຼາຍຢ່າງທີ່ເຮົາຕ້ອງສຶກສາ ແລະ ເຂົ້າໃຈເພີ່ມ, ໂດຍສະເພາະຄົນໃນຍຸກປັດຈຸບັນ, ລູກຫຼານອະນຸຊົນຜູ້ເກີດໃໝ່, ຜູ້ໃຫຍ່ນຳຫຼັງ ອາດຈະເຂົ້າໃຈວ່າການໃຫ້ທານນີ້ ມັນຕ້ອງມີແຕ່ວັດຖຸຢ່າງດຽວ, ແຕ່ຈິງໆແລ້ວບໍ່ແມ່ນສະເພາະວັດຖຸ, ແນວອື່ນເຮົາກໍສາມາດໃຫ້ທານໄດ້. ມັນມີຢູ່ 10 ທາງ. ໃນຂະນະທີ່ກຳລັງເວົ້າຢູ່ຕອນນີ້ ນັ້ນກໍຄືທານາໄມ, ການໃຫ້ດ້ວຍທຳມະ ແລະ ການໃຫ້ທານນັ້ນເລິກເຊິ່ງລົງໄປ ແມ່ນກະທັ່ງທີ່ວ່າຮອຍຍິ້ມກໍດີ, ອາລົມກໍດີ. ເຮົາເຂົ້າວັດນີ້ ເຮົາກໍບໍ່ໄດ້ໝາຍຄວາມວ່າຕ້ອງມີແຕ່ວັດຖຸຢ່າງດຽວ. ວັນສິນວັນພະ ເຮົາມີແຕ່ຕິບເຂົ້າກັບແຈ່ວລົງໄປກໍໄດ້, ໄດ້ຟັງເທດ, ມີດອກໄມ້ໄປບູຊາ, ມັນກໍເປັນບຸນເປັນກຸສົນແກ່ເຮົາແລ້ວ. ເພາະສະນັ້ນນີ້ ຄັນໄປເບິ່ງໃນປັນຍາປາລະມີ ມັນມີຂັ້ນມີຕອນຂອງມັນ, ບໍ່ວ່າຈະເປັນທານະປາລະມີ ຄືທານຂັ້ນຕົ້ນ, ການໃຫ້ວັດຖຸເຂົ້າຂອງຕ່າງໆ, ທານຂັ້ນເລິກລົງໄປ ທານະອຸປະປາລະມີ, ເສຍສະຫຼະຄວາມຂີ້ຖີ່ຕະໜີ່ໜຽວແໜ້ນທັງຫຼາຍທັງປວງ, ໃຫ້ແລ້ວສະບາຍໃຈ, ໃຫ້ແລ້ວມີຄວາມສຸກ, ໃຫ້ແລ້ວບໍ່ໄດ້ປາດຖະໜາ. ຄັນເຮົາໄປເບິ່ງໃນພະສູດວ່າ ໃນໂລກອັນນີ້ມີຄົນທີ່ໃຫ້ ແລະ ມີຄວາມຫວັງ ແລະ ມີຄົນທີ່ໃຫ້ໄປແລ້ວບໍ່ມີຄວາມຫວັງ ມັນກໍມີຢູ່. ແຕ່ທັງເບິດທັງຫຼາຍທັງປວງແລ້ວ ເຮົາໃຫ້ສິ່ງໃດໄປແລ້ວ ເຮົາຍ່ອມມີຄວາມສຸກໃຈ ກໍບໍ່ຄິດເສຍດາຍ. ໃຫ້ຕຽມການ ໃນຂະນະໃຫ້ຕຽມການ ໃຫ້ໄປແລ້ວບໍ່ຄິດເສຍດາຍ ໃຫ້ໄປແລ້ວກໍບໍ່ໄດ້ຄິດຫວງຄິດແຫນ ໃນກຳລັງໃຫ້ ຈິດໃຈກໍຊຸ່ມເຢັນ. ນີ້ຄືມັນຈະເປັນບຸນແກ່ເຮົາ. ເຖິງຂັ້ນວ່າທານະປະລະມັດຖະບາລະມີ ການວົນໄປວົນມາ ເຮົາຈະເຫັນຢ່າງພະເວດສັນດອນ ທານແມ້ກະທັ່ງລູກຊາຍລູກສາວ ທານແມ້ກະທັ່ງແມ່ອອກ. ແຕ່ບາງຄົນວ່າ ໂອ້ ມັນເກີນໄປ. ແຕ່ຈິງໆແລ້ວ ຄັນປາດຖະໜາທີ່ຈະດັບທຸກຢ່າງ ຈະເຂົ້ານິບພານ ໃນການວົນໄປວົນມາຂອງເຮົານີ້ ມັນກໍຈຳເປັນຕ້ອງໄດ້ເຮັດ ຈຳເປັນຕ້ອງໄດ້ທານ. ໃນຂໍ້ທີ 1 ບຸນກິລິຍາວັດຖຸ ເພິ່ນຈຶ່ງຂຶ້ນຕົ້ນດ້ວຍທານາໄມ ຄືການແບ່ງປັນ ການເສຍສະຫຼະ ບໍ່ວ່າຈະເປັນທັງພາຍນອກ ແລະ ພາຍໃນ. ອັນນີ້ຂໍຝາກໄວ້ໃຫ້ເຮົາທ່ານທັງຫຼາຍນຳໄປພິນິດພິຈາລະນາ ເພື່ອຈະໃຫ້ເກີດເປັນສາລະໃນການແບ່ງປັນ.